ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິໄປສວນ, ພາກັນໄປເບິ່ງສວນພໍ່ຄຳ. ຢຸດໃສ່ນ້ຳມັນ. ຊິໄປໃນໄຊທອງ. ຊ້ອມລົດຈັກນະ. ໄປນັ່ງກິນກາເຟບໍ່? ຫຶ? ໄປນັ່ງກິນກາເຟບໍ່ ຫຼືກິນຄອບຟີ? ສາມເຂົາເຮັດແລ້ວ. ຊິໄປຊະບໍ່? ຫຶ? ຊິໄປນັ້ນ. ໄປບໍ່? ມີຫວາ? ມີກາເຟບໍ່ ຫຼືຢາກກິນນ້ຳຊື່ໆບໍ່? ຊື້ນ້ຳຊື່ໆກໍໄດ້. ຮະ? ນ້ຳກິນຊື່ໆນີ້ຫວາ? ໄປຂ້າງທາງກໍໄດ້. ໄປຟອມພໍ່ຄຳ. ໄປເບິ່ງຟອມພໍ່ຄຳ. ພໍ່ຄຳບອກໃຫ້ໄປເບິ່ງຟອມ, ລາວຢາກໃຫ້ຄົນໄປຟອມພໍ່ຄຳເດີ. ຟອມພໍ່ຄຳເດີ, ລາວຢາກໃຫ້ໄປເບິ່ງຟອມລາວ, ລາວຢາກໃຫ້ຄົນ, ລາວຢູ່ປະເທດອາເມລິກາ, ລາວຢາກໃຫ້ຄົນໄປເຝົ້າຟອມລາວ, ໄປພຣີວິວເບິ່ງ. ຖ້າໃຜສົນໃຈເນາະ ດີໂພທີ ລາວຢາກໃຫ້ຄົນແບບເຊື່ອໃຈກັນແດ່ ໃຫ້ໄປເບິ່ງ. ປ່ຽນນ້ຳມັນອອຍລົດ, ປ່ຽນນ້ຳມັນ, ປ່ຽນສະປາກເລີກ, ປ່ຽນທຽນ, ເຮັດທູນອັບເລີຍ, ຟູທູນອັບເລີຍ. ໄປທາງໄກກໍຕ້ອງເຮັດຟູທູນອັບໄດ້ເວີຍ. ໄປເບິ່ງຟອມພໍ່ຄຳ, ລາວມີຟອມໃຫ້ໄປເບິ່ງ, ໄປເຮັດຣີວິວເບິ່ງ ແລ້ວກະຖ້າໃຜສົນໃຈຫັ້ນນະ ແບບຖ້າໃຜຢາກໄປເຝົ້າຟອມໃຫ້ລາວຫັ້ນນະ ແລ້ວກະໄປເຝົ້າ ລາວກະຊິຈ່າຍເງິນ, ລາວໄປຢູ່ຟຣີ, ຢູ່ບໍ່ໄດ້ຈ່າຍຄ່າຫຍັງເລີຍ, ຢູ່ຟຣີຫຍັງ, ແລ້ວລາວຊິໃຫ້ເດືອນລະ 3 ລ້ານ. ຄັນດີໂພທີຍັງສົນໃຈຫັ້ນນະ ຕິດຕໍ່ເຮົາເລີຍ, ດຽວກະຊິຕິດຕໍ່ພໍ່ຄຳ. ດຽວນີ້ມີຄົນໜຶ່ງຄົນຢາກໄປເບິ່ງຢູ່, ຊື່ແສງເພັດເນາະ, ລາວສົນໃຈຢູ່. ຖ້າລາວບໍ່ເອົາ ເຮົາກະຊິຫາຄົນໃໝ່, ເຮົາຊິໄປຣີວິວເບິ່ງຊື່ໆລະ. ຕາມກັນໄປເດີ. ສະດວກຄືເກົ່າຫວາ? ຮະ? ເລັ່ງອອກຄັກຫວານີ້? ເອົາໄປອອກທາງ ຊິໄປນັ່ງນຳ. ເອົາ ຊິໄປຕໍ່ກັນເດີນະ. ໂອ້ຍ ເອົາ ເລີ່ມຕົ້ນໄປຕໍ່ ໄປສວນພໍ່ຄຳເດີນີ້ເດີ. ຊື່ກະຊື່ຄືກັນເລີຍເຮົາ. ໂອເຄ ເຂົ້າໄປນີ້ ນີ້ເດີ ໄປສວນພໍ່ຄຳເດີນີ້ເດີ. ລີໂອຫວາ ສະບາຍດີ. ໂອ້ ນີ້ບໍ່ ແມ່ນ ໂຕນີ້. ໂອ້ ເຂົາສ້າງຢູ່ ສະບາຍດີເນາະ. ເຈົ້າບໍ່ຊິ ເຈົ້າບໍ່ຊິມາເດີໃຜ? ຊື່ຄຳ ບໍ່ ລາວຕິດຕໍ່ຂ້ານ້ອຍແລ້ວ ມີໝູ່ໃໝ່ຊິມາເບິ່ງແລ້ວ ມີຄົນ ໂອ້ ແມ່ນເບິດນີ້ບໍ່ນີ້ນະ? ແມ່ນ. ອໍ ເບິດນີ້ເລີຍ. ແມ່ນ ຢູ່ໃນຮົ້ວໂຕສອງໂຕນີ້. ອໍ ໂອ້ ລາວກໍມີແຕ່ມາຢາກໃຫ້ຮັກສາແຖວນີ້ເນາະ. ເອີ ມີແຕ່ເຮົາເຮັດເດ້ ມັນບໍ່ມີຄົນ ມັນອະນາໄມ ມັນຮົກນີ້. ແມ່ນ ເອີ ມາເກັບຫຍ້າ ເຮັດ ເກັບຫຍ້າ ເກັບຫຍ້າ ແລ້ວກໍໃສ່ຝຸ່ນຕົ້ນໄມ້ຫຍັງຕ່າງໆເດ້. ອໍ ມ້ຽນມັດນີ້ແຫຼະ ບ່ອນໃດມັນເປັນສະອາດ. ອໍ ອັນນີ້ລິນລາວເບິດນີ້. ເອີ ແມ່ນ. ອໍ ສ່ວນຟາກນີ້ກໍແມ່ນ. ໂອ້ ຢູ່ພຸ້ນກໍແມ່ນຄືກັນ. ເອີ ຟາກນີ້ກໍແມ່ນ. ໂອ້ ເຮັດຫຍັງກິນ ກິນແຈ່ວຫວາ? ບັກມ່ວງກໍມີນະ ຄັນຊິກິນແຈ່ວບັກມ່ວງ. ເຈົ້າຢູ່ລາວບໍ່ ຫຼືເຈົ້າມາຈາກອາເມລິກາຫວາ? ຂ້ອຍຢູ່ລາວ ແຕ່ຂ້ອຍກັບບ້ານຕະພຸ້ນຄືກັນ. ແມ່ນ ລາວວ່າເຈົ້າໄປຢູ່ຫັ້ນປີໜຶ່ງຫວາ? ເອີ ແລ້ວກໍກັບມາຫວ່າງ 2-3 ເດືອນນີ້ແຫຼະເນາະ. ຂ້ອຍໄປຢູ່ຫັ້ນ 3 ປີ. ອໍ 3 ປີພຸ້ນນະ. ເມືອງໃດໄປຢູ່ຫັ້ນນະ? ຢູ່ລັອງຟອດ. ລັອງຟອດ ເມືອງນອດແຄໂຣໄລນາບໍ່? ບໍ່ ຢູ່ອິລິນອຍ. ອິລິນອຍບໍ່? ໜາວເລີຍເນາະຢູ່ພຸ້ນນະ. ໜາວ ໜາວ ເຮົາເຄີຍຂຶ້ນໄປ ໜາວແຖວ. ໂອ້ ລາວສ້າງໃໝ່ຢູ່ນີ້. ອໍ ເຈົ້າຢາກພາຂ້ອຍໄປເລາະເບິ່ງຫັ້ນນະ ໄປເລາະເບິ່ງແລ້ວກໍໄປ ໂອ້ ໝາກມ່ວງອີ່ຫຍັງກໍຫຼາຍເນາະ. ເອີ ຄັນເຈົ້າຢາກຈັກໜ່ອຍເນາະ. ເອົາ ເລີ່ມຂ້າງນີ້ກ່ອນຫວາ? ເອົາ ມາກັບລຽວເນາະ. ລຽວຄືໃສ່ຊື່ອາເມລິກາ. ເຈົ້າຄືຊື່ລາວຊັ້ນຫວາ? ລຽວກໍມີຊື່ອາເມລິກາແລ້ວນະ. ຊື່ລາວເຮົານີ້ແຫຼະ. ອໍ ອັນນີ້ນາພໍ່ຄຳເດີນີ້ເດີ ແຖວສວນລາວ. ເລີຍອະນາໄມພວກນີ້ແຫຼະ. ເອີ ມີແຕ່ maintain ແມ່ນ ຮັກສາກົກໄມ້ ຮັກສາຕົ້ນໄມ້ແບບສຽວຫຍ້າເນາະ ຕັດຫຍ້າຫຍັງໃຫ້ລາວ. ແມ່ນ ນີ້ແຫຼະ ຢູ່ບ້ານນີ້ແຫຼະ. ມີຕົ້ນໝາກໄມ້ຫຍັງ. ເອີ ໂອ້ ມີຫຼາຍນະຕົ້ນໝາກ. ມີໄຟ ຕັດຫຍ້າ ຕັດຍຸງ ຕັດຫຍ້າແຖວນີ້ yeah maintain just like a housekeeping ນີ້ແຫຼະ ແບບນີ້. ເອີ ແລ້ວບໍ່ມີຄົນອະນາໄມ. ແມ່ນ ບໍ່ ແມ່ນເນາະ. ໂອ້ ກໍນຳແຄມນອກ. ເອີ ແບບເກັບແບບອີ່ຫຍັງເນາະ ຂີ້ເຫຍື້ອອີ່ຫຍັງ. ເອີ ອໍ ອັນນັ້ນກໍມີຜັກມີຫຍ້າ ຄັນຢາກກິນ ເຮັດກິນເປັນເນາະ. ຢູ່ເຮັດກິນອາຫານ ກໍມີປາອີກເນາະ ມາຕຶກເບັດເອົາປາໄປ ເອົາປາໄປກິນອີກ. ເອີ ມີຕົ້ນໜໍ່ໄມ້ໄດ້ນີ້ ໜໍ່ໄມ້ກໍເຮັດກິນໂລດແຫຼະນີ້. ນີ້ແຫຼະນີ້ ອະນາໄມ ອະນາໄມພື້ນ. ນີ້ພຸ້ນນະ ໜໍ່ໄມ້ເກີດ ໂອ້ ເອີ ຜັກສິງໄຄ ຜັກຂະແຍງອີ່ຫຍັງກໍມີເບິດ. ເຮັດກິນ ເຮັດຕົ້ມ ເຮັດອີ່ຫຍັງ. ເອີ ບໍ່ມີຄົນມາຕັດເນາະ. ເອີ ລາວກໍມີແນວຕັດ ລາວກໍວ່າລາວມີແນວຕັດເບິດຕິເນາະ. ມີຢູ່ໃນເຮືອນເບິດເນາະ. ໂອ້ ຕົ້ນຜັກຫວານບໍ່ນີ້ນະ? ນີ້ ບໍ່ ຕົ້ນໄມ້ອັນນັ້ນ. ອໍ ຄືເນາະ. ຕົ້ນໄມ້ສະທ້ອນ. ອໍ ຂ່າ. ໂອ້ ຂ່າອີກແລ້ວນີ້ ເອົາມາຕົ້ມກິນ. ເທິງມີກະປ້ອມມີຫຍັງເລີຍນີ້ນະ ມາຂອງກະປ້ອມມາເຮັດ ເອົາໄປເຮັດກ້ອຍຫຍັງກິນນີ້. ໂອ້ ຄັກເລີຍນີ້ ເບິ່ງ ລາວມີໜອງຄືກັນ ເອົາເບັດມາຕຶກເອົາປານີ້. ໂອ້ ກົກພ້າວອີກ. ອໍ ຢາກແມງແທງ ຕົ້ນໝາກ ເອີ ໂອເຄ ພ້າວ ຕົ້ນໝາກນາວ ໝາກຫຍັງ ຕົ້ນໝາກນາວມັນກຳລັງເກີດເນາະ. ໂອ້ ຜັກຂາອີກ ໂອ້ ເຮັດແກງໜໍ່ໄມ້ນີ້ ໂອ້ ແຊບຄັກໆ. ເອີ ຄົບເບິດເນາະ. ໝາກກ້ວຍ ໝາກກ້ວຍກໍເກີດອີ່ຫຍັງ. ກ້ວຍນີ້ ກ້ວຍບໍ່ມີຄົນໃສ່ຝຸ່ນ ມັນ ບໍ່ມີ ມັນ ມັນເປັນໝາກກໍບໍ່ງາມ. ເອີ ມັນຢາກອັນນັ້ນເນາະ. ໂອ້ ເບິ່ງພຸ້ນນະ. ເອີ ຢູ່ພຸ້ນຫາຍາກຂະໜາດໃດປີນີ້. ໂອ້ຍ ແມ່ນແຫຼະ. ຕົ້ນວ່າບໍ່ມີຄົນແມງແທງສວນໃຫ້ລາວນີ້ນະ. ອັນນີ້ໝາກຕົ້ນໝາກໄມ້. ອໍ ນີ້ແຫຼະ ເພິ່ນຕ້ອງການຄົນມາດູແລຕົ້ນໄມ້ນີ້ນະ. ແມ່ນ ມາແມງແທງເນາະ ມາເບິ່ງໃຫ້. ໂອ້ ລາວກໍປູກຫຼາຍເນາະ. ເອີ ປູກຜັກ ປູກຕົ້ນໄມ້ຫຼາຍແຖວ. ປາກໍໃຫຍ່ເຕີບເລີຍເນາະ ວິນເນາະ. ໂອ້ ປະມານ 8 ໄຮ່ 8 ໄຮ່ພຸ້ນ. ອັນນີ້ທໍ່ນ້ຳເບິດບໍ່ນີ້ນະ? ແມ່ນ ທໍ່ເພິ່ນວາງໃສ່ຕອນຍາມແລ້ງ. ອໍ ວາງໃສ່ກົກໄມ້ເພິ່ນ ກົກພ້າວໂຕນີ້ ໂຕນີ້ປູກໃໝ່ມັນ ປູກໃໝ່ເບິດເນາະ ມັນບໍ່ມີຄົນຫົດນ້ຳເນາະ ມັນຢາກຫ່ຽວເບິດນະ. ແມງ ບໍ່ໄດ້ສີດຢາຂ້າແມງໄມ້ເນາະ ແມງໄມ້ກິນເບິດເນາະ. ອໍ ຕົ້ນໝາກກ້ວຍນີ້ ໝາກກ້ວຍນີ້ກໍເປັນໝາກນີ້ ໂອ້ຍ ເພິ່ນນະ ໂອ້ ດີເນາະ ໂອ້ຍ ນີ້ກໍຊິເຮັດໄຮ່ເຮັດນາເລີຍເນາະ. ຕອນວັນເຮັດນາ ໂອ້ ຄືຊິງາມເດ້ ຖ້າຫຍ້າ ມັນບໍ່ມີຄົນເຮັດ ບໍ່ມີຄົນເຮັດເນາະ. ໂອ້ ເດ້ ຍອດຜັກກາດນີ້ເຫັນບໍ່? ປ້າ ດີເນາະ ລາວປູກຫຼາຍເນາະ. ຢາກໄດ້ເຮັດເອົາເດີ ເຮັດ ຊິຖາມເພິ່ນ ເພິ່ນຢາກກິນຜັກຂາເນາະ. ເບິ່ງຖາມເພິ່ນເດີ ເພາະວ່າຄັນເດັດແລ້ວມັນຈະແຕກ. ອໍ ມັນຊິອອກຫຼາຍເນາະ. ຄັນເຮົາເດັດທີ່ ຄັນບໍ່ເດັດທີ່ມັນຈະເປັນແກ່. ອໍ ມັນຊິແກ່ແລ້ວມັນກໍບໍ່ງາມເນາະ. ອໍ ຄັນເດັດມັນອອກ ມັນແຕກອອກ. ນີ້ແຫຼະ ຈຸດປະສົງເພິ່ນຢາກໄດ້ຄົນຈັ່ງຊີ້ ມັນບໍ່ງາມຕາເດ້. ຢາກໃຫ້ພໍຕັດຫຍ້າອີ່ຫຍັງເນາະ. ຄັນຍາມຝົນ ເຫັນບໍ່ ມັນ ແໝ ໃສ່ຝຸ່ນໃສ່ປຸຍ ຈັກໜ້ອຍຝົນມັນຂຶ້ນເນາະ. ອໍ ໃຫ້ໃສ່ປຸຍອີ່ຫຍັງໃຫ້ມັນງາມ ມັນແມງແທງຊື່ດອກ. ອັນນີ້ບໍ່ງາມ. ແລ້ວຊິຖາມເພິ່ນ ເພິ່ນຢາກໄດ້ບໍ່ ເມືອບໍ່? ໂອ້ ໝາກກ້ວຍ ໝາກກ້ວຍກຳລັງເກີດ. ກິນໝາກກ້ວຍທຳມະຊາດເລີຍນີ້ ແບບນີ້. ໂອ້ ຜັກຂາກໍບັກຫຼາຍນະ ພຸ້ນນະ. ໂອ້ ໝາກກ້ວຍແຊບເລີຍນີ້ ຫວານເລີຍນີ້. ໂອ້ ພຸ້ນນະ ໝາກກ້ວຍອີກ. ວ້າ ໝາກກ້ວຍຫຼາຍແທ້. ເປັນໄຮ່ເປັນນາແບບນີ້ ໄປເກັບຂຽດ ເກັບກະປູ ເກັບຫຍັງ ເກັບຫອຍຫຍັງເນາະ. ມັນມີເດ້ເນາະຫັ້ນນະ. ປາໜ້ອຍຫຍັງນີ້ ໄປຂຸບປາເຂັງຫຍັງໜ້ອຍນີ້ມີເລີຍ. ສະເດົາ ສະເດົາ ສະເດົາບໍ່ນີ້ນະ? ໂອ້ ສະເດົາກ້ຳ ສະເດົາທຳມະດາ. ໂອ້ ກິນກັບລາບບໍ່ນີ້ ຜັກນີ້? ໂອ້ ກິນຍອດມັນກັບລາບນີ້ສຸດຍອດເລີຍ. ໂອ້ ຕົ້ນກຳລັງເກີດເນາະ ລາວກຳລັງເຮັດ. ນີ້ແມ່ນລິນພໍ່ຄຳເດ້ນີ້ ລາວກໍຢາກໃຫ້ຄົນມາເບິ່ງໃຫ້ລາວນີ້ນະ. So a month he got pay you like 300, not three, 3 million ກີບ a month he pay just to live for free, get a place to stay and, you know, just come maintain his property for him. It's nice. I mean, it's like two big rice field land. ໝ່ອງເຮັດນາ ມີສອງອັນນະ ເຮັດໝ່ອງເຮັດນາ. ມີຕົ້ນໝາກພ້າວ ຕົ້ນໝາກກ້ວຍ ຍັງມີເບິດເລີຍນະແຖວນີ້. ງານກໍມີຢູ່. ພາເຂົ້າໄປເບິ່ງເຮືອນລະຢູ່ຫວາ? ເຂົ້າໄປເລີຍ. ເຂົ້າໄປເບິ່ງວ່າມີຫ້ອງມັນເປັນຈັ່ງໃດ. ໂອ້ຍ ສອງ ອໍ ໂອ້ ໄດ້ ມີກໍມີໝ່ອງຢູ່ເນາະ. ຢູ່ ມີຫ້ອງນອນ ຫ້ອງນ້ຳ ຫ້ອງນອນ ຫ້ອງນ້ຳເປັນແບບ ມີຕູ້ເຢັນອີກແລ້ວນີ້. ຄັບ ຕູ້ເຢັນ ຕູ້ເຢັນ ມີແຕ່ມາຍາມເບິ່ງຊື່ໆ ແລ້ວກໍຫ້ອງນ້ຳນີ້ເນາະ. ຫ້ອງນອນ ມີຫ້ອງນອນ. ໂອ້ ຫ້ອງນອນ ຫ້ອງນອນ VIP ເລີຍຕົວນີ້. VIP ຫວາ? ມີຫ້ອງນ້ຳໃນ. ອໍ ແລ້ວກໍມີຫ້ອງນ້ຳຢູ່ໃນນີ້. ໂອ້ ມີໝ່ອງອາບນ້ຳ ມີ toilet toilet ຄືຢູ່ອາເມລິກາເລີຍນີ້. ຄັກໆ ໂອ້ ກໍອີ ຄັນໃຜສົນໃຈມີແນວຕັດຫຍ້າຫັ້ນເດ້ ແນວຕັດ ໂອ້ ເປີດໄຟ ເປີດ ແລ້ວກໍມີແນວຕັດຫຍ້າ ພັດລົມອີ່ຫຍັງ. Yeah, I mean, ຖ້າໃຜ interested, you know. ຕູ້ເຢັນ. ໂອ້ ນີ້ກໍທາງຫຼັງເນາະ ຍັງເຮັດຢູ່ເນາະ. ຫ້ອງນ້ຳທາງນອກກໍມີ. ໂອ້ ຫ້ອງນ້ຳທາງນອກທາງໃນ. ໂອ້ ເປັນເຮືອນຄົວ ກິນຢູ່ນີ້ກໍໄດ້ ແຕ່ວ່າ ໂອ້ ເຮືອນຄົວຢູ່ນີ້. ອໍ ເອົານ້ຳລົງນີ້ກໍໄດ້. ໄດ້ ໄດ້ ເອົາລົງໂລດ. ເປີດບໍ່ໄດ້ບໍ່ນ້ຳຫັ້ນນະ? ບໍ່ ນ້ຳມັນ ໂອ້ ຍັງບໍ່ໄດ້ເຕີມຕໍ່ບໍ່? ນ້ຳມັນຕ້ອງໂປ້ມ ໃຊ່ ມັນຕ້ອງໂປ້ມ. ໂອ້ ໃຫຍ່. ປ້າ ເບິ່ງໝາກມ່ວງແລ້ວນະ. ໄປ ໄປ ໃຊ່ໄໝ ໄປວິວໝາກມ່ວງໄປ. ໄປວິວໝາກມ່ວງເນາະ. ລົງໄປໂລດ ຢາກເອົາມາກິນໂລດເດີ ເດັດກິນ. ແມ່ນບໍ່? ເດັດກິນແລ້ວບໍ່ນີ້? ເຈົ້າຢາກໝາກມ່ວງບໍ່ນະ? ຢາກໝາກມ່ວງບໍ່? ລາວວ່າຢາກເດັດມາກິນໂລດ. ໝາກມ່ວງຄື ປ້າ ນີ້ເນາະ ໝາກມ່ວງໃຫຍ່ອີກພຸ້ນນະ. ໝາກມ່ວງໜ້ອຍ ກຳລັງຊິສຸກເລີຍເນາະນີ້. ໂອ້ ເອີ ອັນນີ້ສຸກແລ້ວບໍ່ຈັກ ເຫັນໄໝ? ເອີ ໂອ້ ສຸກແລ້ວ ຄືຊິຫວານເນາະນີ້. ເອີ ເອົາໄວ້ ເອົາເລີຍ. ໂອເຄ ເບິ່ງນີ້ ເຮົາໄລ່ໝາກມ່ວງເດ້ເຮົານີ້ ພໍ່ແມ່ພີ່ນ້ອງ. ໂອ້ ຂອບໃຈເດີພໍ່ຄຳເດີ ຢາກຊິກິນໝາກມ່ວງໂຕນີ້. ໂອ້ ຫອມດີເດ້ນີ້. ໂອ້ ໝາກມ່ວງສົດເລີຍນີ້ smell so good, so fresh ເລີຍນີ້ນະ. ໂອ້ ຫອມຄືໝາກມ່ວງແບບສົດເລີຍນີ້ນະ. ເບິ່ງນີ້ ອຸ້ຍ ພຸ້ນນະ ໂຕນີ້ ລອງຊີມເບິ່ງໂຕນີ້ເບິ່ງນະ. ມັນຄືຊິຫວານເດ້ນີ້ ຫວານສົ້ມໆເດ້ນີ້ເດີ. ແລ້ວກະ ໂອ້ຍ ໝາກມ່ວງໃຫຍ່ພຸ້ນນະ. ປ້າ ເປັນແຕ່ ປ້າໃຫ້ມັນໃຫຍ່ພຸ້ນນະ. ມັນຄືຊິຍັງຊິ ມັນຍັງອັນນັ້ນຢູ່. ປ້າ ໝາກມ່ວງໃຫຍ່ສ່ຳພຸ້ນນະ. ເບິ່ງແຂນເຮົາພຸ້ນນະ ເບິ່ງມືເຮົານີ້ນະ ສ່ຳກັບມືເຮົາເລີຍພຸ້ນນະ. ປ້າ ເອີ ຄັນຖາມແດ່ ຄັນວ່າຢາກໄດ້ໝາກມ່ວງ. ໂອ້ ໂຕນີ້ມັນກໍສຸກພຸ້ນນະ. ໝາກມ່ວງ ໝາກມ່ວງຕ່າງເດ້ນີ້. ໝາກໂຕນີ້ໝາກໃຫຍ່. ເບິ່ງໂຕແຖວນີ້ນະ. ເບິ່ງໂຕນີ້ໝາກສີແດງນີ້ນະ. ເອົາດຽວ ພຸ້ນນະ ໂຕນີ້ມັນເປັນສີແດງເດ້ໂຕນີ້. ໂອ້ ພຸ້ນນະ ຄືຊິຫວານເດ້ນີ້ນະ. ວ່າ ພໍ່ຄຳຊິຢາກຊີມເບິ່ງໂຕນີ້ແຫຼະນີ້ນະ. ຄືຊິມັນຊິແຊບເລີຍນີ້ນະ ໂຕນີ້. ພໍ່ຄຳບໍ່ວ່າຫຍັງຕິເນາະ ມີໝາກດຽວເລີຍເຫຼືອໂຕນີ້. ຍັງເຫຼືອໝາກດຽວເຫຼືອເລີຍນະ ວ່າຊິເອົາໂຕສີແດງນີ້. ສີແດງມັນຄືແຊບເລີຍນີ້ນະ ຄືຊິສົ້ມໆ ຫວານໆ ນີ້ແຫຼະໂຕນີ້. ຄືລາວມີແຈ່ວເນາະ ເອົາແຈ່ວມາຈ້ຳແຈ່ວກິນ. ໂອ້ ໂຕນີ້ມັນຢາກບູດເດ້ນີ້ ບໍ່ມີໃຜ. ເອີຍ ມັນບູດເດ້ ເອີຍ ມັນມີໜອງອີກຕານີ້ ມີປາ ມີໜອງປາອີ່ຫຍັງ. ໂອ້ ລາວວ່າຢາກໄລ່ໝາກມ່ວງ ເກັບເອົາໂລດລາວວ່າ. ຮະ? ບໍ່ເອົາຫວາ? ອັນນີ້ກະໝາກມ່ວງຄືກັນແຖວນີ້ ຄືຊິຫວານເດ້ແຖວ. ໂອ້ຍ ໃສ່ບາດ ບາດ. ຕົ້ນ ໂອ້ ຢາກຊີມເບິ່ງ ຢາກຊີມໜ່ວຍນີ້ນະ ມັນຄືແບບແດງໆ ນີ້ນະ. ຍັງຊິເສຍດາຍໜ່ວຍນີ້ເດ້ ໝາກດຽວນີ້ ແດງນີ້. ເອົາໄປ ເອົາລອງໄປ ເອົາລອງໄປເບິ່ງ ຄືຊິແດງ ຄືຊິແບບ ມັນຄືຊິຫວານເນາະ. ເອົາໄວ້ສອງໜ່ວຍໄປລອງເບິ່ງ ມັນເປັນໝາກໃຫຍ່ຢູ່. ເອົາໄປລອງ. ແລ້ວລອງແລ້ວ. ຮະ? ລາວວ່າຢາກໄດ້ຜັກຂາອີ່ຫຍັງ ໄປເກັບເອົາ ລາວວ່າ ຜັກຂາຢູ່ ເຈົ້າກິນບໍ່ຜັກຂາ? ເອົາໄປກໍຕ້ອງໄດ້ອັນນັ້ນ ຫາແນວແກງ. ເອົາຜັກຂາ ເອົາໜໍ່ໄມ້ກໍເຮັດເລີຍ. ເອີ ເຮົາຊິໄປເຮືອນພີ່ນ້ອງເຮົາຢູ່ ເທື່ອມີໜໍ່ໄມ້ຢູ່ ເຮົາກໍເອົາໄປ. ໄປກິນແກງເນາະ. ເຈົ້າຢາກບໍ່ລະ? ຍາໜໍ່ກໍເອົາເດ້ ສັບເອົາຢູ່ຫັ້ນເດ້. ເອີ ໂອ້ ໜໍ່ກໍມີຫຼາຍເນາະ. ມີມີດຢູ່ຫວາ? ເອົາໝາກມາລອງເບິ່ງ. ເອົາ ມີແຈ່ວຢູ່ຫວາເຈົ້າ? ເຫັນ ລອງເບິ່ງຫວາ? ແຈ່ວເກືອຫວາ? ຈັກໂມງຊິເມືອມື້ນີ້? ຈັກໂມງຊິເມືອມື້ນີ້? ເອີ ຄ່ຳໝົດແລ້ວ. ບໍ່ ຊິຂ້າງົວຕອນແລງ. ຈະເອົາໃສ່ບຸ້ງເນາະ. ຊິປີ້ງງົວຕອນແລງໃຫ້ເຂົາ. ຊື້ງົວຕົວໜຶ່ງ. ອໍ ພວກເຈົ້າມາຕະຫຼອດບໍ່ນີ້? ເອີ. ອໍ ມັນເປັນຫຍັງເຂົາບອກວ່າເຮັດໃຫ້ເຂົາບອກ ໃຊ້ມີດຢູ່ໃສມາ ຊິເບິ່ງ ມາແຕ່ອາເມລິກາພຸ້ນ ຄືຊິຫວານເດ້ນີ້ ນ້ອຍໆນີ້ 80 ພັນ 25 ແຜ່ນ ໝາກ 2 ລ້ານກີບ. ຂອບຄຸນເດີ ພໍ່ຄຳເນາະ. ເອີ ແມ່ນຫຍັງເນາະ ພໍ່ຄຳບອກເຮົາມາສວນເນາະ ມາເບິ່ງ ໂຮງງານລາວນະ ເອີ ເອີ ໂຮງງານ ເບິ່ງອ້າຍລຽວລາວກໍ ໂອ້ ຜູ້ພະນັກງານເຂົາວ່າອະໄລບໍ່ ເຮັດໂທມາແລ້ວ. ອ່ະ ນັ່ງ ສະບາຍດີ. ພຸ້ນຫວາ ພວກນີ້ຍັງຢູ່ພຸ້ນຫວາ ຫຼືຢູ່ລາວນີ້? ຢູ່ນີ້ແຫຼະ ຢູ່ລາວນີ້ແຫຼະ ເຂົາຢູ່ດອນນູນດຽວນີ້. ອ້າວ ເສຍແຈ່ວເດ້ນີ້ເດີ ຂອງເຈົ້າມັນເປັນຫຍັງ ມັນສົ້ມມັນຫວານຢູ່ຫວາ? ສົ້ມ. ສົ້ມບໍ່? ຂອງໂຕນີ້ມັນຫວານເດ້ ຫວານສົ້ມໆ ພໍດີແຊບ. ເຈົ້າກໍກິນເອງ. ໂຕນີ້ຈະແຊບກວ່າ. ໂຕນີ້ແຊບກວ່າ. ຮ້ອນນະ ທິດຊູກໍບໍ່ມີ. ບໍ່ມີທິດຊູ ໄປລ້າງນ້ຳ ຜົງຊູລົດ. ໃສ່ຫຼາຍບໍ່ຜົງຊູລົດ? ແຊບ. ຖ້າຂ້ອຍແຕ່ງນະ ຂ້ອຍໃສ່ແຕ່ເກືອກັບແປ້ງນົວນັ້ນແຫຼະ. ເອີ ໝາກພິກ ນ້ຳຕານໜ້ອຍໜຶ່ງພໍ ກິນເບິດບໍ່ ຈະໃສ່ຫຼາຍຫັ້ນ. ຫຶ? ບໍ່ຮູ້ ເອີ ກິນແບບທຳມະຊາດ ເບິ່ງວິວທາງນອກ ທຳມະຊາດໄປ. ຢູ່ໃສເຈົ້າວ່າຜັກຂະ ເປັນຕົ້ນ ເປັນຕົ້ນຫັ້ນຫວາ? ແມ່ນ ບັກຫຼາຍຢູ່ ຕົ້ນໜ້ອຍໆພຸ້ນແຖວນັ້ນ ຈັກໜ້ອຍຊິພາເຈົ້າໄປລະ ເຂົາເຈົ້າຍັງໄປເກັບເອົາ. ລາວນອນແລ້ວຫວາພໍ່? ລາວນອນ ໂທຫາລາວ. ພຸ້ນໃດ ເອີ ແລ້ວກໍມາບາຍ. ແບບທຳມະຊາດເລີຍ ແລ້ວກໍຖ່າຍເອົາ ຂ້ອຍຖ່າຍເອົາໜ້າຫຍັງເບິ່ງເດີ ສວນພໍ່ຄຳເດ້ນີ້ ມາລອງເບິ່ງໝາກມ່ວງລາວ ໝາກມ່ວງໂຕນີ້ສົ້ມໆ ຫວານໆ ແຊບ. ເອີ ມັນເປັນຫຍັງ ມັນສົ້ມຊື່ໆຫວາໂຕ? ເອີ ສົ້ມ. ຫຶ? ກໍຊິ ແຈ່ວເຮົາກຳລັງແຕ່ງເມື່ອກີ້ນະ. ບໍ່ສົ້ມປານໃດດອກ ມັນກໍ ເອົາ ຊີມບໍ່? ເພິ່ນປີ້ງປາເຂັງເດ້ນີ້ພໍ່. ໂອ້ ມີສອງໂຕເທົ່ານັ້ນລະ. ມີສອງໂຕແຄ່ນີ້ຫວາ? ໂອ້ຍ ມັນຍັງບໍ່ຕາຍເທື່ອ. ສາມເທື່ອລະ ປາບໍ່ຕາຍແລ້ວ. ສົດໆເລີຍນີ້ນະ ສົດໆທຳມະຊາດເລີຍນີ້. ໂອ້ຍ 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 ບໍ່ ມັນເຕັ້ນອີກ. ປາເຂັງເດ້ນີ້ເດີ. ໂອ້ ຖອດແຕ່ໜ້ອຍໄປຕຶກເປັນປາເຂັງນີ້. ນີ້ ຢູ່ໃນນານີ້ ແບບຢູ່ໃນນ້ຳນີ້ມີປາເຂັງຫຼາຍ ຄັນນ້ຳມັນຂຶ້ນສູງນີ້. ແຕ່ເຮົາຄິດຫາໜ້ອຍຢູ່ເມືອງໄທ ແບບນີ້ ນ້ຳນີ້ມີປາເຂັງເດ້ ນ້ຳແຖວນີ້ ປາເຂັງ ປາ snakehead ຫັ້ນນະ. ອ້າວ ເພິ່ນວ່າ ຄັນຢາກໄດ້ຜັກ ລາວວ່າມາເກັບເອົາ ເພິ່ນຢາກໄດ້ຜັກຂ່າ. ເກັບຜັກຂ່າກະ ພາເພິ່ນມາເກັບຜັກຂ່າ ຜັກຂ່າຫຼາຍ ຜັກຂ່າສວນພໍ່ຄຳນີ້ ຫັ້ນແຫຼະ ສີດຳເລີຍແຫຼະຄັບ. ນີ້ຜັກຂ່າບັກຫຼາຍນີ້ແຫຼະ. ເອົາ ເກັບເອົາເລີຍ. ໂອ້ຍ ບໍ່ໄດ້ມີມີດ ບໍ່ໄດ້ຖືມີດມາ. ຄັບ. ໂອ້ຍ ຊິເກັບຈັ່ງໃດລະບາດນີ້? ຫັກບໍ່ໄດ້ຫວາ? ລວກເຫຼັກ ຍອດມັນຈັ່ງເກີດໃໝ່ຫຼາຍ. ລອງເບິ່ງເອີຍ ເອົານ້ຳ ລອງເບິ່ງ ເອົາເປັນບໍ່ຫັ້ນ ຊິບ້າເຂົາບໍ່ໄດ້ລົກອີກຊັ້ນ. ເຈົ້າເຮັດເປັນເຈົ້າກໍເຮັດເດີ ຮ້ອນເດ້ຂ້ອຍ ຂ້ອຍຊິມາຢູ່ຮົ່ມເດ້ ໂຕຂ້ອຍແຫຼນະ. ເອົາ ມື້ນີ້ເຮົາໄດ້ມາວິວສວນພໍ່ຄຳເນາະ ລາວສົນໃຈຢາກ ໃຜຢາກມາຢູ່ສວນລາວນີ້ນະ ລາວບອກໃຫ້ເຮົາມາຣີວິວໃຫ້ ຖ້າໃຜຢາກມາຢູ່ ລາວຊິໃຫ້ມາແບບມາຢູ່ ແລ້ວກໍມາເມັນເທນ ມາມ້ຽນ ມາເບິ່ງຜັກເບິ່ງຫຍ້າເບິ່ງສວນໃຫ້ລາວ ມາຫົດ ມາເກັບຂີ້ເຫຍື້ອ ມາຕັດຫຍ້າຫຍັງ ເຮັດແບບເປັນເມັນເທນຫັ້ນນະ ຢູ່ໃນສວນລາວ. ແລ້ວລາວຊິຈ້າງເງິນດອກ ເດືອນລະເທົ່າໃດກໍຄຸຍກັບລາວ. ຄັນໃຜ ຄົນຖືກສົ່ງມາຫັ້ນນະ ດີພໍທີຫຍັງ ຢາກມີການມີວຽກເຮັດ. ດຽວນີ້ເຮົາຕິດຕໍ່ຄົນໜຶ່ງຢູ່ ຊື່ແສງເພັດເນາະ ແລ້ວລາວຢາກສົນໃຈ ບັດບໍ່ຮູ້ຖ້າລາວຊິໄດ້ມາຫຼືບໍ່ມາ. ຄັນລາວມາແລ້ວກໍມີຄົນມາເຝົ້າໃຫ້ລາວຢູ່ແລ້ວ. ບັດ ເຢຍ ລາວ ພໍ່ຄຳບອກມາຣີວິວສວນລາວ ແລ້ວເຮົາກໍມາເບິ່ງນີ້ແຫຼະ ມື້ນີ້ແຫຼະ. ໂອ້ ເບິ່ງສວນລາວ ເຫັນຮອດກຸ້ງ ເຫັນຮອດ ເບິ່ງກະປູນີ້ນະ. ໂອ້ ໃນໄຮ່ໃນນາເດ້ ລາວບໍ່ມີຄົນເຮັດນາໃຫ້ລາວນີ້ນະ. ຄັນມີຄົນເຮັດນາໃຫ້ລາວ ໂອ້ ຄັກເດ້ນີ້. ໄປໃສລະ ບາງທີເຫັນກະປູບັກໃຫຍ່ຢູ່ນີ້. ກະປູມັນຫຼີນະ. ເຮົາມາເກັບກະປູນີ້ ໂອ້ ທຳມະຊາດເດ້ນີ້ນະ. ບາງທີເຫັນກະປູ ກະປູມັນເຫັນເຮົາ ມັນແລ່ນໜີເລີຍ. ນີ້ ແຖວນີ້ກໍກາງຄືນມາເກັບຂຽດນີ້ນະ ແຖວນ້ຳແບບນີ້ ໂອ້ ແບບທຳມະຊາດແຖວເຮົາເລີຍນີ້ນະ. ເອົ້າ ມື້ນີ້ເຮົາຊິໄດ້ cut it short ເດ້ມື້ນີ້ເດີ. ມັນກໍ ຖ່ານໂຟນເຮົາຊິເບິດແລ້ວກໍຂອບໃຈເດີພໍ່ແມ່ພີ່ນ້ອງທີ່ຕາມເຮົາມາ ມື້ນີ້ທີ່ໄດ້ຢຸດໄປກ່ອນ. Thanks everybody for following, like, comment, subscribe. Catch me in the next video. Thanks.